ສະບາຍດີ, ມື້ນີ້ພາທຸກຄົນມາປູກຂ່າເນາະ. ທີ່ຜ່ານມາຂ້ອຍເປັນຄົນບໍ່ມີຂ່າ, ມາມື້ນີ້ຂ້ອຍກໍເລີຍມາປູກຂ່າພີ່ນ້ອງເນາະ. ບໍ່ຍາກບໍ່ຊາເນາະ, ເຮົາກໍກຽມເປັນຫົວເປັນຫົວແບບນີ້ເນາະທຸກຄົນ. ແຕ່ວ່າຮາກນີ້ຕັດອອກໂລດເດີທຸກຄົນເດີ, ບໍ່ຕ້ອງຈົ່ງໄວ້ຍາວ, ຕັດອອກໄປນີ້ໂລດເນາະ. ໃສ່ຈັກສາມຫົວ ສາມຫົວສາມຍອດນີ້ແຫຼະທຸກຄົນເນາະ. ດຽວວິທີປູກເອົາໃຫ້ເບິ່ງເນາະ, ໃສ່ຂີ້ແກບ ບໍ່ໄດ້ຍາກດອກທຸກຄົນ, ປູກຂ່າງ່າຍໆ. ສະບາຍດີທຸກຄົນ, ພາທຸກຄົນມາປູກຂ່າເນາະ, ງ່າຍໆ. ຂຸມໜຶ່ງໃສ່ສາມຍອດ ເຫັນບໍ່? ເອົາລຽນກັນໃນນີ້ກໍໄດ້ທຸກຄົນ, ບໍ່ໄດ້ຍາກດອກປູກຂ່າ, ມັນຂຶ້ນງ່າຍຢູ່ຂ່າເນາະ. ໃສ່ຂີ້ແກບເກົ່າ ຂີ້ແກບເກົ່າ ຂີ້ແກບເນົ່າເນາະ ມາປູກ ຈະໄດ້ງາມ. ບໍ່ຈູດກໍໄດ້ ຂີ້ແກບ ເປັນຂີ້ແກບເກົ່າເນາະ. ຂຸມນີ້ຄືກັນ ປູກແນວນີ້ ປູກໄປແນວນີ້ຕະຫຼອດ, ບໍ່ໃຫ້ຖົມເລິກເນາະ, ບໍ່ໃຫ້ຝັງເລິກຫຼາຍເດີ ປູກຂ່າ. ຝັງຕື້ນໆ ເມື່ອໃດມັນຫາກຂຶ້ນມາເອງ, ຮາກມັນກໍຍັງໄປເອງທຸກຄົນ. ໂອເຄເດີທຸກຄົນ, ເຈີກັນຄລິບໜ້າ. ການປູກຂ່າກໍເອົາໄວ້ສ່ຳນີ້ກ່ອນ.